ມື້ນີ້ຂ້ອຍຈະພາທຸກຄົນມາເບິ່ງການວິເຄາະຂອງຕຸ້ຍພາຍໃນ 2 ນາທີເນາະ ວ່າຕຸ້ຍເທຣດແຕ່ລະຄັ້ງ ຕຸ້ຍວິເຄາະຈາກອີ່ຫຍັງແດ່ນະ ຕຸ້ຍໃຊ້ເທັກນິກຕົວໃດໃນການວິເຄາະ. ດຽວມາເບິ່ງນຳກັນ ດຽວຕຸ້ຍຈະເທຣດໃຫ້ທຸກຄົນເບິ່ງ ແລະ ອະທິບາຍໃຫ້ທຸກຄົນໄດ້ເຂົ້າໃຈພາຍໃນ 2 ນາທີ. ຄືໃນອໍເດີນີ້ ຕຸ້ຍຕາມຂາຍລົງມາ ຕາມຂາຍລົງມາເນາະ ໂດຍການທີ່ສັງເກດເຫັນກໍຄືຕຸ້ຍຈະໃຊ້ເປັນທາງດ້ານຂອງ Moving Average. ທຸກຄົນເຫັນບໍ່ວ່າເສັ້ນອິນດິເຄເຕີເນາະ ມັນໄດ້ມີການຊີ້ ຫຼືວ່າໂກ່ງລົງມາແລ້ວ ແລະ ຕົວທີສອງທີ່ຕຸ້ຍເບິ່ງກໍຄືທາງດ້ານຂອງແທ່ງທຽນ ໄດ້ມີການສັງເກດເຫັນວ່າແທ່ງທຽນເລີ່ມຈະມີແຮງຂາຍ ແລະ ແທ່ງທຽນທີ່ມີແຮງຂາຍນັ້ນ ມັນລົງມາຢູ່ກ້ອງອິນດິເຄເຕີເປັນທີ່ຮຽບຮ້ອຍ ກໍຖືວ່າໃນຈຸດນີ້ເປັນສາເຫດທີ່ຕຸ້ຍຕາມຂາຍ. ຫຼັກໆເນາະ ເວລາທີ່ຕຸ້ຍໃຊ້ອິນດິເຄເຕີຂອງ Moving Average ຕຸ້ຍຈະເບິ່ງນະວ່າໃນທີ່ຜ່ານມາມັນເຄີຍໄດ້ຜົນບໍ່ ເຫັນບໍ່? ທີ່ຜ່ານມາມັນກໍເຄີຍໄດ້ຜົນ. ສະນັ້ນໃນໂຊນນີ້ກໍຖືວ່າເວລາທີ່ເຮົາໃຊ້ເໝາະເລີຍນະ ແລະ ຕຸ້ຍຈະມາເບິ່ງຖານແນວຕ້ານ ຫຼືວ່າຈຸດສູງສຸດທີ່ມັນໄດ້ມີການສ້າງໄວ້ເນາະ ສ້າງຖານ ຫຼືວ່າສ້າງຖານແນວຕ້ານ ຄືໃນຈຸດນີ້. ໂອເຄ ມານີ້ກໍຖືວ່າໄປຂາຍອີກຄັ້ງໜຶ່ງ ຂາຍອີກຄັ້ງໜຶ່ງເນາະ. ເພາະຫຍັງ? ຕຸ້ຍຈະມາຕີຖານຕີກອບໃນຈຸດທີ່ໃກ້ທີ່ສຸດກ່ອນ ແລະກະຫຼັງຈາກທີ່ຕີຖານ ຫຼືວ່າເບິ່ງຖານນະຄັບ ແນວຕ້ານຈຸດທີ່ໃກ້ສຸດແລ້ວ ມາເບິ່ງແຮງຂາຍ. ທຸກຄົນສັງເກດເຫັນບໍ່? ແຮງຂາຍທີ່ເຂົ້າມາແທ່ງກ່ອນໜ້າເນີ້ຍ ຫຼືສາມສີ່ແທ່ງທີ່ມີແຮງຂາຍເຂົ້າມາແທ່ງກ່ອນໜ້າເນີ້ຍ ມີໂອກາດທີ່ມັນຈະດັນລາຄາລົງມາຫາຖານທີ່ເປັນແນວຮັບໃນຈຸດໃກ້ໆເນີ້ຍ ບວກກັບອິນດິເຄເຕີທີ່ມັນຊີ້ລົງມາ ແທ່ງທຽນຢູ່ກ້ອງເສັ້ນແບບເນີ້ຍ ໂອກາດທີ່ມັນຈະລົງມາຄ່ອນຂ້າງຈະສູງເລີຍ. ໂອເຄ ກະຖືວ່າວິນໄປງາມໆເນາະ. ຄືທຸກຄົນສັງເກດເນາະ ເວລາທີ່ທຸກຄົນຈະໃຊ້ອິນດິເຄເຕີຂອງ Moving Average ມາເບິ່ງຍ້ອນຫຼັງກ່ອນວ່າອະດີດມັນເຄີຍໄດ້ຜົນບໍ່ ເພາະໃນໄລຍະເວລາໃກ້ໆນີ້ ມັນກໍຄ່ອນຂ້າງຈະຕອບໂຈດ ຄ່ອນຂ້າງຈະໄດ້ຜົນດີເລີຍໃນຈຸດນີ້. ສະນັ້ນເວລາທີ່ເຮົາຈະເທຣດ ເຮົາຕ້ອງເບິ່ງກ່ອນວ່າມັນໄດ້ຜົນບໍ່ ໄດ້ຜົນຫຼາຍໜ້ອຍສ່ຳໃດ ເຮົາຈຶ່ງຈະນຳໃຊ້. ຄືໃນຈຸດນີ້ມັນບໍ່ຊັດເຈນ ເພາະມັນລົງມາຕຳກັບຖານທີ່ເປັນແນວຮັບ ແລ້ວລົງມາໃກ້ກັບຖານທີ່ເປັນແນວຮັບແລ້ວ ໃນຈຸດນີ້ບໍ່ຊັດເຈນ ກໍບໍ່ອອກ. ຕຸ້ຍຈະລໍອອກໃນຈັງຫວະທີ່ມັນຊັດເຈນ ທີ່ຕຸ້ຍໝັ້ນໃຈເທົ່ານັ້ນ ຕຸ້ຍຈຶ່ງຈະອອກອໍເດີ.